ຕ້ອງເອົາກັນ. ແລ້ວແຕ່ເຮັດ ແລ້ວແຕ່ເຈົ້າຂອງເຮືອນຕິ ແລ້ວແຕ່ເຈົ້າຊິປັບໃໝ່ຕິ ຖ້າເຈົ້າບໍ່ປັບກໍໄດ້ເນາະ. ກໍຄືວ່າຖ້າຖືກໃຈກໍບໍ່ໄດ້ປັບໃໝ່ ເອົາເລີຍ. ເອົາເລີຍ ແຕ່ງເລີຍເນາະ. ຄືບ່າວເທີນມານີ້ໄດ້ປັບໃໝ່ແລ້ວ ຄັນບ່າວເທີນມາຄືຊິໄດ້ປັບໃໝ່ ປັບໃໝ່ປະແລ້ວ ເນາະ. ຄືບ່າວຫຼ້າເອັກນີ້ຄືຊິບໍ່ໄດ້ປັບໃໝ່ດອກ. ປັບໃໝ່ ມາຊ້າໂພດບໍ່? ຂ້ອຍມາຊ້າໂພດບໍ່? ພີ່ນ້ອງເອີຍ ປະໃຫ້ບ່າວຫຼ້າເອັກແລ້ວຊະ ຂ້ອຍຊິມາກິນດອງ. ເວົ້າແລ້ວກໍເປັນຕາຫົວເນາະ. ແມ່ນ. ເບິ່ງຮີດນີ້ ເບິ່ງໄປເບິ່ງມາ ຟັງໄປຟັງມາກໍຄືຢາກຫົວໆ ເປັນແບບໃດແບບໜຶ່ງ. ບ້ານນ້ອງເບວຄືກັນບໍ່? ຄືກັນ. ຄືກັນບໍ່? ນ້ອງກໍຊິປັບໃໝ່ຄືກັນບໍ່? ປັບໃໝ່. ອໍ ຊິປັບທັງເອົາພ້ອມເນາະ ນ້ອງເບວ. ສາວໂຕເອີຍແຖວນີ້ນະ ເຂົາແຕ່ງງານກັນເອົາລຸງເອົາຜົວນີ້ ເຂົາເອົາຄ່າດອງເທົ່າໃດ? 30 ປາຍລ້ານ. 30 ປາຍ 30 40 ລ້ານ. 40 ລ້ານ. ແລ້ວແຕ່ບາງເຮືອນບໍ່ ຫຼືວ່າຈັ່ງ ຫຼືວ່າໝົດທຸກຄົນເລີຍ? ແລ້ວແຕ່ບາງເຮືອນ. ແລ້ວແຕ່ບາງເຮືອນ ແລ້ວກະແລ້ວແຕ່ຜູ້ບ່າວຜູ້ສາວເຂົາຄຸຍກັນເນາະ. ອໍ ແລ້ວກະຮີດຄອງນີ້ມີຫຍັງແດ່ ຮີດຄອງນີ້? ຫຼາຍເລີຍ. ຫຼາຍບໍ່? ມີໄກ່ເນາະ ໄກ່ໄດ້ປະມານ 10 ໂຕບໍ່? 20 ໂຕ. ໄກ່ 20 ໂຕ. ງົວຈັກໂຕ? ຫຼາຍແທ້ວະ. ງົວຈັກໂຕງົວນະ? ສອງ. ງົວສອງ. ງົວສອງ. ຄັນແຕ່ງເມືອໄດ້ເອົາຄວາຍບໍ່? ຄັນແຕ່ງເມືອເຮືອນຜູ້ຊາຍ ຄວາຍເນາະ. ຄວາຍ. ຄວາຍໂຕໜຶ່ງບໍ່? ສອງໂຕ ແລ້ວເຂົາໃຫ້ຍິງ. ໂຕນ້ອຍ ໂຕນ້ອຍໂຕໃຫຍ່ເນາະ. ຄືຊົນເຜົ່າຂອງໂຕເອີຍເນາະ ເຂົາຈະເນັ້ນເລື່ອງຮີດຄອງຫຼາຍກວ່າເນາະ. ແມ່ນໆ. ແມ່ນ. ເຂົາຈະເນັ້ນເລື່ອງອັນໝູເປັດໄກ່ສັດເນາະ ຫຼາຍກວ່າ. ແຕ່ວ່າເງິນຄ່າດອງນີ້ແມ່ນ 10 20 ລ້ານກໍໜ້າຊິໄດ້ເນາະ ຄິດວ່າເນາະ. ແຕ່ວ່າຮີດນີ້ມັນຕ້ອງໄດ້ເນາະ ຮີດນີ້ຄືບໍ່ໄດ້ເນາະ. ມັນຂາດບໍ່ໄດ້ ຮີດນີ້ຕ້ອງເຮັດໃຫ້ມັນແລ້ວ ຕ້ອງໃຫ້ມັນໄດ້. ແຕ່ວ່າເງິນນີ້ ຖ້າສົມມຸດແບບບໍ່ພໍນະ ແບບເຮົາຕິດໜີ້ກ່ອນປີນີ້ ດຽວປີໜ້າເຮົາຂຸດມັນ ແລ້ວກໍຈັ່ງມາຈ່າຍກໍໄດ້ບໍ່? ໄດ້. ໄດ້ເນາະ. ອໍ ແຕ່ຕ້ອງຮີດຕ້ອງໃຫ້ແລ້ວ. ແຕ່ວ່າຮີດນີ້ຕ້ອງໃຫ້ໄດ້ກ່ອນເນາະ. ໂອ້ ເປັນແນວນັ້ນທຸກຄົນເນາະ. ຄ່າດອງນະຜ່ອນກໍໄດ້ ຜ່ອນຍາວກໍໄດ້ ແຕ່ວ່າຮີດຕ້ອງໃຫ້. ໝາຍຄວາມວ່າຄ່າດອງນີ້ຕິດໜີ້ໄດ້ເນາະ ຊັ້ນເນາະ. ແມ່ນ. ຄ່າດອງນີ້ຄືຕິດໜີ້ໄດ້. ອໍ ຕິດໜີ້ໄດ້ປີດຽວຫັ້ນແຫຼະໄດ້. ບໍ່ເອົາ ປີດຽວຫັ້ນແຫຼະ. ແບບປີ ເອົາເງິນນ້ອງ ແຕ່ງນ້ອງກ່ອນກໍໄດ້ເນາະ. ລາຄາມັນບໍ່ສູງບໍ່ໄດ້ອີກ ກໍຕິດຕໍ່ໄປອີກ. ຕິດຕະຫຼອດບໍ່? ຈົນມັນລາຄາ 2000 ພຸ້ນເນາະ. ຈົນພໍ ຈົນຈົບຄ່າດອງພຸ້ນໄດ໋ພີ່ນ້ອງເອີຍ. ບໍ່ ແບບຮີດສະໜອງນີ້ ຄືຫຼັງຈາກແຕ່ງງານແລ້ວນີ້ ຄືເມຍນີ້ນອກໃຈຜົວບໍ່ໄດ້ບໍ່? ບໍ່ໄດ້. ໜ້ອຍໜຶ່ງກໍບໍ່ໄດ້ເນາະ. ບັດຜົວໄດ້ຊິຫຼິ້ນສາວໄດ້ບໍ່? ບໍ່. ບໍ່ໄດ້ຄືກັນ. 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 ໂອ້ ເປັນຫຍັງເນາະ. ຄັນຖ້າຜິດຮີດລະ ແມ່ນຫຍັງ ກິນຫຍັງ? ງົວບໍ່ ຫຼືຄວາຍ? ໄກ່. ເປັດໄກ່ເນາະ ແບບແກ້ຮີດເນາະ. ໄກ່ຈັກໂຕ? ໂຕດຽວ. ໂອ້ຍ ຊິບໍ່ເສຍໄກ່ຊະນັ້ນບໍ່? ຢ່າວ່າຊິ ຫຼັງຈາກແບບນອກໃຈເມຍຫັ້ນ ຕ້ອງແກ້ຮີດກ່ອນ ກິນໄກ່. ກິນໄກ່ຈ້ຳແກ້ຮີດ. ຊິຊື້ປະມານ 20 ໂຕມາໄວ້ເປັນຫຍັງບໍ່? ເຈົ້າ ແລະຊິບໍ່ເວົ້ານຳ. ຊິບໍ່ເວົ້ານຳ. ເຈົ້າ ຢ້ານແຕ່ເມຍແລ້ວຊິບໍ່ເວົ້ານຳເນາະ. ຄືຊົນເຜົ່າບຣູໂຕເນາະ ອ້າຍເຫັນມາຫຼາຍ ເພາະວ່າ ຖ້າຄົນໃດທີ່ແບບເອົາຜົວໄປແລ້ວ ຄືເອົາຜົວເນາະ ແຕ່ງງານແລ້ວຕ້ອງໄປຢູ່ເຮືອນຜົວແມ່ນບໍ່? ແມ່ນ. ເປັນຫຍັງເຂົາຄືບໍ່ເອົາຜົວມາຢູ່ເຮືອນຂອງຕົວເອງ? ຜົວບໍ່ຢາກຢູ່ເຮືອນ. ສ່ວນຫຼາຍນີ້ຄືຜົວບໍ່ຢາກຢູ່ບໍ່? ບໍ່ໄດ້ມີຮີດຄອງຫຍັງບໍ່? ຜົວບໍ່ຢາກຢູ່. ຖ້າຄົນໃດທີ່ແຕ່ງງານໄປແລ້ວກະຕ້ອງໄປຢູ່ນຳຜົວເນາະ. ແມ່ນ. ເຖິງແມ່ນອັນເຮືອນຕົວເອງນະ ບໍ່ມີຄົນເບິ່ງ ພໍ່ແມ່ກະຈຳເປັນຕ້ອງໄດ້ປະພໍ່ແມ່ ແລ້ວກະໄປຢູ່ກັບຜົວ ຄັນແຕ່ງງານໄປແລ້ວນະ. ອໍ ເປັນອັນນັ້ນເນາະພີ່ນ້ອງ ຄືຄົນທີ່ເອົາຜົວໄປແລ້ວ ຫຼືວ່າແຕ່ງງານໄປແລ້ວ ກໍຕ້ອງຕັດຈາກຄອບຄົວເນາະ ແລ້ວກໍໄປຢູ່ນຳຜົວເນາະ. ເຖິງມີກິນ ຫຼືວ່າບໍ່ມີກິນ ກໍຢູ່ນຳກັນຫັ້ນແຫຼະ ແມ່ນບໍ່? ແມ່ນ. ອໍ ນີ້ເນາະ ສ່ວນຫຼາຍເນາະ ຫຼາຍເນາະ ຖືວ່າຫຼາຍທີ່ສຸດແຫຼະ ຢູ່ໃນເຂດຊົນນະບົດເນາະ. ຜູ້ຍິງຄົນໃດທີ່ເອົາຜົວໄປແລ້ວ ກໍຕ້ອງໄດ້ໄປຢູ່ນຳຜົວເນາະ ເຖິງແມ່ນຊິບໍ່ມີເງິນມີຄຳ ກໍຕ້ອງໄປຢູ່ໄປສ້າງສານຳກັນ ປະມານນີ້ເລີຍທຸກຄົນເນາະ. ເຖິງວ່າເຮືອນຫຼັງນັ້ນຊິບໍ່ມີອີ່ຫຍັງເກີດ ບໍ່ມີຄົນຢູ່ນຳເນາະ ກໍມີຢູ່ແຕ່ພໍ່ແຕ່ແມ່ ພີ່ນ້ອງເອີຍ. ເປັນແນວນັ້ນເນາະ ມັນຕ່າງເນາະ. ແຕ່ຖ້າເປັນຄົນລາວກະສ່ວນຫຼາຍກະຜົວນະມາຢູ່ນຳເມຍເນາະ. ຫຼືວ່າທາງແມ່ເຖົ້າກະໄດ້ລູກເຂີຍມາຢູ່ນຳ ປະມານນີ້ ແມ່ນ ພີ່ນ້ອງ. ແຕ່ນີ້ນະ ເພິ່ນນະ ຜູ້ໃດເອົາເມຍກະເອົາເມຍມາຢູ່ນຳຈັ່ງຊີ້ແຫຼະ. ຜູ້ຍິງຕ້ອງໄປຢູ່ທາງຝ່າຍຊາຍ. ຕ້ອງໄປຢູ່ຝ່າຍຊາຍ. ສ່ວນໜ້ອຍແຫຼະຊິເອົາລູກເຂີຍມາລ້ຽງພໍ່ແມ່ເນາະ. ສ່ວນໜ້ອຍ. ບໍ່ມີເນາະ. ສ່ວນໜ້ອຍ. ນ້ອງຄືບໍ່ລອງເຮັດ ລອງຫາຜູ້ບ່າວມາຢູ່ນຳນ້ອງນະ? ເຂົາບໍ່ຢາກຢູ່ນຳ. ເຂົາບໍ່ຢາກຢູ່ເນາະ. ແມ່ນ້ອງຢູ່ຄົນດຽວ ເອົາຜົວມາລ້ຽງແມ່ກໍສະບາຍຢູ່. ແຕ່ ເຂົາບໍ່ຢາກຢູ່ນຳ. ອ້າຍເດ້ ໄປຢູ່ນຳໄດ້ບໍ່? ຢູ່. ເປັນອັນນັ້ນ ແຕ່ຖ້າແບບ ມັນ ຜົວນ້ອງແບບ ສົມມຸດວ່ານ້ອງເອົາຜົວເນາະ ຜົວນ້ອງຍັງບໍ່ຢູ່ນຳກໍຢູ່ໄດ້ເນາະ ບໍ່ຢູ່ນຳເນາະ ກໍໄດ້ເນາະ. ຕ້ອງ ຄັນແຕ່ງກັນອີງຕາມຜູ້ຊາຍນະ ຄັນຜູ້ຊາຍຢາກແບບມາຢູ່ນຳເມຍກໍຖືວ່າຢູ່ໄດ້ເນາະ. ແມ່ນ. ແຕ່ວ່າຕ້ອງໄດ້ຕັ້ງເຮືອນຕັ້ງຫ້າງຕິນ້ອງ ຫຼືວ່າມາຢູ່ນຳນ້ອງ? ຢູ່ກໍໄດ້ ຢູ່ໄດ້ ແຕ່ວ່າ ຢູ່ເລີຍ. ສ່ວນຫຼາຍຜູ້ຊາຍເຂົາບໍ່ຢາກມາຢູ່ນະ ແບບ ແມ່ນ ແຕ່ງແລ້ວເອົາເມຍເມືອຢ່າງດຽວ. ກໍຢ້ານທຸກຢູ່ນຳຜູ້ຍິງ ຢູ່ນຳຜູ້ຍິງແບບນັ້ນນະ. ອໍ. ຢ້ານທຸກ ຢ້ານພໍ່ແມ່ຂອງນ້ອງນະໃສ່ເຮັດວຽກເຮັດນັ້ນເຮັດນີ້ ແມ່ນ ກໍເລີຍບໍ່ຢາກຢູ່ ນີ້ຄືເຫດຜົນແມ່ນບໍ່? ອໍ. ເອົາ ຄັນໄປຢູ່ເຮືອນຕົວເອງນະ ໃຫ້ແຕ່ເມຍເຮັດວຽກບໍ່? ສົງໄສຢູ່ເນາະ. ສ່ວນຫຼາຍຊິປະມານນັ້ນເນາະ. ແມ່ນ ສ່ວນຫຼາຍແບບນັ້ນແຫຼະ. ເອົາເມຍເມືອໃສ່ວຽກ ຄັນຊິເວົ້ານະ ປະມານນັ້ນແຫຼະ. ເຂົາຊື້ຂະໜົມແລ້ວ ຈະເຮັດວຽກເຂົາ. ອໍ ສ່ວນຫຼາຍແມ່ນໆໆ ພີ່ນ້ອງເອີຍ. ດຽວອ້າຍຖາມແດ່ ຢູ່ໃນເຂດນີ້ນະ ຖ້າສົມມຸດຜູ້ຊາຍຄົນໃດທີ່ແບບເຮັດວຽກຊ່ອຍເມຍ ຕຳເຂົ້າຕຳນ້ຳ ຊິມີຄົນມາວ່າບໍ່ວ່າຄົນນັ້ນນະຢ້ານເມຍ? ມີບໍ່? ມີຢູ່. ມີບໍ່? ອໍ. ຄັນຊ່ອຍວຽກເມຍແລ້ວ ສະແດງວ່າຢ້ານເມຍບໍ່? ຖ້າຜູ້ໃດທີ່ເຮັດວຽກຊ່ອຍເມຍ ສົມມຸດແບກພື້ນເນາະ ຕຳເຂົ້າ ຫາບນ້ຳ ຊັກຜ້າ ຊັກຫຍັງໃຫ້ເມຍ ຊ່ອຍເມຍນີ້ ຄົນໄທບ້ານຊິມີຄົນມາເວົ້າວ່າຄົນນັ້ນນະຢ້ານເມຍ ມີເນາະ? ມີ. ອໍ ມີ. ນີ້ຄືສາເຫດທີ່ຜູ້ຊາຍຢູ່ໃນເຂດຊົນນະບົດຈະບໍ່ຄ່ອຍເຮັດວຽກຊ່ອຍເມຍ. ຖ້າຜູ້ໃດເຮັດວຽກຊ່ອຍເມຍ ເຂົາເຈົ້າວ່າຄົນນັ້ນແມ່ນຢ້ານເມຍ ແລະ ພວກຜູ້ຊາຍກໍບໍ່ໃຫ້ເຂົ້າແກ່ງນຳ ແມ່ນບໍ່? ອໍ. ແມ່ນ ບໍ່ໃຫ້ຫຍັງ? ບໍ່ໃຫ້ເຂົ້າແກ່ງ ແບບ ໂອ້ຍ ເຈົ້ານະຢ້ານເມຍນະ ບໍ່ຕ້ອງເຂົ້າແກ່ງຫຍັງ. ບໍ່ໃຫ້ ບໍ່ມີຄົນຄົບ. ບໍ່ມີຄົນຄົບ. ບໍ່ມີໝູ່ມີຄູ່ພຸ້ນນະ. ເນາະ ເປັນແບບນັ້ນເນາະ. ອໍ ພວກຜູ້ຊາຍກໍເລີຍບໍ່ໃຫ້ເຂົ້າແກ່ງນຳຄົນທີ່ຢ້ານເມຍເນາະ ວ່າບໍ່? ເອົາ ຄືຊຸມນ້ອງອະ ບາດນີ້ ມັກແບບໃດ? ໃຫ້ຜົວມັກໃຫ້ຊ່ອຍວຽກບໍ່ ຫຼືວ່າມັກບໍ່ໃຫ້ຊ່ອຍວຽກດ້ວຍ? ມັກໃຫ້ຊ່ອຍວຽກ. ອໍ. ຕ້ອງໄດ້ເຮັດຊ່ວຍກັນເນາະ ພ້ອມກັນ. ແຕ່ວ່າ ຍໍ ແຕ່ວ່າສ່ວນໜ້ອຍເນາະ ຄົນທີ່ເຮັດວຽກຊ່ອຍ ແລ້ວກະຈັ່ງຕາມທີ່ອ້າຍເວົ້າເມື່ອກີ້ນີ້ເນາະ. ມັກສ່ວນຫຼາຍມັນມີແຕ່ທຸກ ຄວາມທຸກແມ່ນຜູ້ຍິງທຸກຫຼາຍກວ່າເນາະ. ເຮັດວຽກເຮັດງານ ຕັກນ້ຳດັງໄຟເນາະ ເອົາລູກເອົາເຕົ້າ ຕຳເຂົ້າອີກເນາະ. ຄືຜູ້ຍິງຢູ່ໃນເຂດຊົນນະບົດນີ້ ຖ້າເອົາຜົວໄປແລ້ວຈະເຮັດວຽກໜັກເນາະ. ແມ່ນ. ຢ່າງເຊັ່ນ ຕຳເຂົ້າ ແບກນ້ຳ ເປົ່າໄຟເນາະ. ເຮັດຢູ່ເຮັດກິນ ຫຼາຍຢ່າງ. ເອົາລູກ ພີ່ນ້ອງເອີຍ. ແຕ່ວ່າຜູ້ຊາຍນີ້ຈະເອົາແຕ່ລູກເທົ່ານັ້ນ ສ່ວນຫຼາຍກະເນາະ ຕາມທີ່ເຫັນມານະ. ແຕ່ມັນແມ່ນຄວາມຈິງຫຼືບໍ່ນີ້ກະບໍ່ຮູ້ເນາະ. ແຕ່ຖາມເບິ່ງໃນອະນາຄົດເນາະ ແຕ່ຊຸມນ້ອງຜົວໄປນີ້ເຫັນ ຮູ້ເອງເນາະ ເຫັນເອງ. ແຕ່ນ້ອງກະພູມໃຈເນາະ ເພາະວ່າເຮົາເລືອກມາແລ້ວ ຄົນນີ້ເຮົາຖືກໃຈເນາະ ສະເປັກຂອງເຮົາ ເຖິງແມ່ນເຮັດວຽກໜັກກໍຊ່າງເນາະ ຍາມມື້ແລງໄດ້ເຫັນໜ້າກັນກໍພໍແລ້ວເນາະ. ແກ້ເມື່ອຍ. ແກ້ເມື່ອຍ ແກ້ເມື່ອຍ. ເຫັນໜ້າຜົວນະມີແຮງເນາະ. ຄວາມຮັກກໍຄືແບບວ່າໄດ້ຢູ່ນຳກັນ ກໍເຫັນໜ້າກັນທຸກມື້ກໍມີແຮງແດ່ນ້ອງເນາະ. ທຸກວຽກທຸກງານກໍພໍເຮັດໄປເພິ່ນວ່າ. ແມ່ນ. ຄືຜູ້ຍິງແຖວນີ້ເຂົາຍອມ.